ງລາວດາວຄຳ ເດີ ກຳລັງເຂົ້າມາໃນວັງລາວດາວຄຳ. ຕົວນີ້ທາງເຂົ້າ ວັງລາວດາວຄຳ ສວນວັງລາວດາວຄຳ. ຂີ່ລົດເຂົ້າໄປບາດນີ້ ຫ້າມນຳເອົາອາຫານ ແລະ ເຄື່ອງດື່ມເຂົ້າມາຂ້າງໃນ. ຫ້າມເດັດຂາດເດີ ມີແຕ່ເບຍ. ເຂົ້າມາໃນສະຖານທີ່ລະ ບ່ອນ ເດ້ ອັນ ພາກິງລານ ລານຈອດລົດ ອະນຸສາວະລີ ໄປມາເລີຍ ບອກແລ້ວ ມີຫົວຮ້ອນແລ້ວ ມີເດ້ ນີ້ ອັນນີ້ນະ ບໍ່ໄດ້ ບໍ່ໄດ້ ນິກ ນິກ ຕຳນິກ ຈອດ ອັນນີ້ກໍໄດ້ເນາະ ອັນນີ້ກໍໄດ້ ໄປຈອດຕົວນັ້ນເຫາະ ຂ້າງໆ. ເວລານີ້ເຮົາຢູ່ໃນວັງລາວດາວຄຳ ຢູ່ໃນນີ້ກະເປັນຕູບເນາະ ແຕ່ລະຕູບເພິ່ນເຮັດໄວ້ ແຕ່ລະຕູບກະເປັນ privacy ຂອງໃຜຂອງມັນ ມີຫ້ອງນອກຫ້ອງແອ ຢູ່ເບື້ອງຂວາມືເນາະ ແຕ່ວ່າເບື້ອງຊ້າຍມືນີ້ກະຊິເປັນປະເພດວ່າໂອເປັນ ເປັນບາລຄອນີ ແລ້ວກະຕອນນີ້ຍັງຍາມຂ້າມຂົວເນາະ ກຳລັງຍ່າງຂ້າມຂົວໄປຝັ່ງນັ້ນ. ງາມຫຼາຍ ງາມຫຼາຍ ນີ້ເດ້ຕູບ ແຕ່ລະຕູບ ເປັນ privacy ຂອງໃຜຂອງມັນ ເປັນຫ້ອງແອ ຝ່າຍນີ້ ມັນກໍຊິເປັນອັນນ່າ ຊານເນາະ ເປັນຕູບຄືກັນ ແຕ່ວ່າມັນໂອເປັນ. That's the main one right there. ແລ້ວຕໍ່ໄປນັ້ນກໍເປັນ privacy ເນາະ ແລ້ວມັນຊິມີຂົວເຫຼັກອີກຟາກພຸ້ນເນາະ. ເພິ່ນໄດ້ຈັດສະຖານທີ່ນີ້ງາມຫຼາຍ. ອັນນີ້ເປັນຟູດພາກໃນເຮົາຍ່າງຜ່ານມາ ຜ່ານຂົວເຂົ້າມາ. ມີຮູບປັ້ນຂອງພະຍານາກ ແລະເປັນນ້ຳພຸ. ໂອເຄ ໄດ້ລະ. ກໍເປັນພາກໃຫຍ່ ອັນນັ້ນກໍຄືຄ້າຍໆກັບອະນຸສາວະລີ ແຕ່ວ່າບໍ່ແມ່ນ. ນີ້ກໍເປັນວັງເນາະ ເພິ່ນເອີ້ນວ່າວັງລາວດາວຄຳ. ອັນນີ້ພະຍານາກເຈັດສຽນເນາະ. ບໍ່ແມ່ນໂຕ ຕໍ່ມານີ້ກໍແມ່ນອົງເນາະ. ຄົນບໍ່ຫ້າວບໍ່ຫັນຄືເກົ່າເນາະ. ຮະ? ຄົນບໍ່ຫ້າວບໍ່ຫັນມາເຕັມເດັກ. ເດີ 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 ນັ້ນໃຜມາຫັ້ນ? ກ້າວມາກໍແມ່ນພະເອກອີກ ພະເອກລາວ. Privacy ແຕ່ລະຕູ້ ແຕ່ລະຕູ້. ດູໄວ້ກ່ອນເນາະ. ເອົາເອື້ອຍແຂກເດ້ຊັ້ນນະ ຢູ່ເຮືອນຕອງ. ນີ້ລະ ອອກມາແຖວອັນນ່າ ເປັນເຊຍ ເປັນແຖວນີ້ ເປັນ ບ່ອນຮ້ານກິນດື່ມເນາະ ຄ້າຍກັບຄາເຟ້ນີ້ແຫຼະ. ເດ ທາງໃນມັນກະຊິເປັນແບບນີ້ເນາະ ມີໂຕະມີຕັ່ງ ມີອັນນັ້ນ ຢູ່ໂຊນສຸດພຸ້ນເນາະ ກະຊິແມ່ນ receptionist ບ່ອນເພິ່ນອໍເດີເຄື່ອງ ອໍເດີຂອງເນາະ ມານັ່ງກິນຢູ່ໃນນີ້. ມັນເປັນ lounge ແລ້ວກະອອກມາທາງນອກ ບໍລິເວນນີ້ເນາະ ມັນເປັນລານ ແລ້ວກະເປັນ more like ມັນເປັນຮ້ານອອກໄປເນາະ ເປັນລະບຽງ ເຂົາຈະວ່າລະບຽງອອກໄປໃນໜອງ. ມັນກະເປັນລາຍແບບ ບອກໄດ້ວ່າເຂົາເຈົ້າເສບ entertainment ເນາະ more like entertainment center. ຟາກນີ້ ມັນຈະເປັນຕູບເປັນຕູບເນາະ ບໍ່ຮູ້ວ່າທັງໝົດນີ້ມັນມີຈັກຕູບກັນແທ້. ງາມ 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 ງາມຫຼາຍ ງາມຫຼາຍ. It's kinda busy today ເພາະວ່າເກືອບທຸກຕູບ ມີຄົນເພິ່ນມານັ່ງກິນດື່ມຢູ່ນີ້ເນາະ. It's more like ມັນເປັນຂອງ private ເນາະ ແຕ່ລະສ່ວນຕົວຂອງໃຜຂອງມັນ. ເຂົ້າມາທາງໃນນີ້ ກ່ອນເຂົ້າໄປໃນເນາະ ຂ້າງຂວາມັນກໍຈະເປັນບາ. ເປັນບາກິນດື່ມ. ເດ້ ຄົນມາເນາະ ຄົນມາແຊວກັນຢູ່ນີ້ ມື້ນີ້ສະບາຍດີ. Family ມາເນາະ ລູກ ເອົາລູກເອົາເຕົ້າມາຫຼິ້ນມາມ່ວນຢູ່ນີ້. ກໍມີຫຼາຍເນາະ ມີຫຼາຍບ່ອນຫຼາຍທີ່. ອັນນີ້ກໍເປັນບາແບບວ່າ soft drink ເນາະ ມີນ້ຳດື່ມ ມີກາເຟ ມີນ້ຳປອກນ້ຳປັ່ນໄດ້ຢູ່ແຖວນີ້ເນາະ. ທາງເມືອງຊາຍມີ ກໍມີເປັນເຫຼົ້າເປັນຫຍັງ ກໍເພິ່ນເສີບໄດ້ເບິດເນາະ. ມີເມນູລາຍການ ເມນູກາແຟ ເມນູໝາກໄມ້ປັ່ນເນາະ. ໄດ້ງົດງາມຫຼາຍ ເປັນລະບຽບຮຽບຮ້ອຍ. ແຕ່ລະຕູບກໍມີຄົນເສີບເນາະ. ຟາກນີ້ເນາະ ຈະແມ່ນບ່ອນກຣິວ ອາຫານທີ່ເພິ່ນປີ້ງເນາະ ປີ້ງຍ່າງແຖວນີ້. ລົດບໍລິການອາຫານ ທີ່ມາເອົາອາຫານໄປສົ່ງແຕ່ລະຕູບ ແຕ່ລະຕູບແບບນີ້. It's very organized. ສາມທາງເນາະ ແຊທາງ ແລ້ວກໍມີສະກຣີນ ເຂົ້າອອກໄດ້ເນາະ. ພໍຖ່າຍເອົານີ້ໄດ້ບໍ່? ໄດ້ບໍ່? ເດ້ ເຮັດປີ້ງເນາະ ເປັນກຣິວ ເປັນປີ້ງໄກ່. ນີ້ໄກ່ນີ້ເປັນໄກ່ລາດບໍ່? ໄກ່ລາດເນາະ ເປັນປີ້ງປາ ປີ້ງໄກ່ ປີ້ງໝູເນາະ ປີ້ງເປັດ ອັນນີ້ນະ Special. ຂອບໃຈຫຼາຍໆເດີ ທີ່ໃຫ້ຖ່າຍທຳ. ອັນ ຂໍໂທດ ຂໍຖາມແດ່ວ່າ ຕຶກໂຕນັ້ນນະ ທີ່ວ່າເພິ່ນສ້າງນີ້ ເພິ່ນຊິສ້າງຫຍັງກັນເນາະ? ໂອ້ ເຂົາມາສ້າງໄອ້ຄາຣາໂອເກະຕົວນັ້ນເນາະ. ໂອ້ ຫໍພັນ ນັກງານນອນເນາະ. ໂອ້ ເພິ່ນສ້າງໃໝ່ ຄາຣາໂອເກະເບື້ອງຊ້າຍມືເນາະ. ຂອບໃຈຫຼາຍເດີເນາະ ຊິພາຍ່າງໄປຕໍ່ອີກ. ໄດ້ໄປເບິ່ງ ເຕັມເລີຍ. ຂ້າງໃນນີ້ຊິເປັນຄາຣາໂອເກະ ແຕ່ວ່າບໍ່ຮູ້ວ່າເພິ່ນເປີດເປັນທາງການແລ້ວຫຼືຍັງ. ເດ້ ລົດເກັບ ລົດສົ່ງດຣິງເນາະ ສົ່ງເຄື່ອງດອກເຄື່ອງດື່ມ ໃຊ້ໂຕນີ້ເປັນຍານພາຫະນະ ເພາະມັນກວ້າງເດ້. ແລະ ຕຶກນີ້ທີ່ສ້າງນີ້ເປັນເສົາຢູ່ນີ້ເນາະ. ມັນຊິເປັນຕຶກພະນັກງານເພິ່ນວ່າເນາະ ຕຶກຂອງພະນັກງານທີ່ມາຢູ່ນີ້ ເພິ່ນໄດ້ມາພັກ ມາອາໄສ. ແຕ່ເພິ່ນກຳລັງສ້າງເນາະ ບໍ່ທັນຄອມພລີດ ຄອມພລີດລະໄປລະສ່ວນໜຶ່ງເນາະ ອີກສ່ວນໜຶ່ງກະຍັງຕໍ່ເຕີມຂຶ້ນມາ. Still growing. Property ຂອງເພິ່ນກະກວ້າງເດ້ນີ້ເນາະ ກວ້າງຫຼາຍ ກວ້າງຫຼາຍ. ເດ້ ໂຕນີ້ກະເປັນ fountain ເນາະ ມັນຊິເປັນເຊບມົນ. ນີ້ກະແມ່ນຕຶກຂອງພະນັກງານ ທີ່ວ່າຕຶກວັງລາວນີ້ ມັນຈະເປັນຕຶກຄາຣາໂອເກະ ແຕ່ວ່າເບິ່ງຫັ້ນເພິ່ນກຳລັງສ້າງຢູ່ເນາະ not complete yet, but it look nice already from outside. ໄປທາງນີ້ ມັນກໍຈະເປັນຕູ້ໄປເນາະ ອ້ອມໜອງ ອ້ອມສະໄປ. ນີ້ເດ້ ອັນນີ້ແມ່ນຕຶກທີ່ວ່າເພິ່ນໃຊ້ຢູ່ປັດຈຸບັນນີ້ ຄາຣາໂອເກະວັງລາວດາວຄຳ. ແຕ່ວ່າອະນາຄົດພາຍພາກໜ້າເນາະ ກໍຊິແມ່ນຕຶກນີ້ເນາະ ວັງລາວນີ້ເປັນຕຶກຄາຣາໂອເກະວ່າຊັ້ນ ທີ່ເພິ່ນໃຫ້ information ມາ ໃຫ້ມາແນວໃດເຮົາກໍກ່າວໄປແນວນັ້ນລະ. ໃຫ້ພາຍ່າງໄປຕໍ່ ຍ່າງອ້ອມນີ້ລະ ອ້ອມສະໄປເລີຍ. ແຕ່ລະບ່ອນແຕ່ລະທີ່ ສະຖານທີ່ອ້ອມສະນີ້ກະເປັນຕູບເນາະ ແຕ່ລະຕູບເປັນ privacy ຂອງຄົນທີ່ວ່າມັກພັກຜ່ອນ ຢ່ອນອາລົມຢູ່ແລ້ວ. ມື້ເຂົ້າພັນສາເນາະ ມື້ນີ້ ພາຍ່າງໄປເບິ່ງສະຖານທີ່ເນາະ. ອັນນີ້ຍ່າງອ້ອມໄປນີ້ນະ ແລ້ວກໍເຊີວິສຂອງເພິ່ນເນາະ ແຕ່ລະຕູ້ ກໍມີເຊີວິສ people. ອັນນີ້ກໍເປັນ privacy ຂອງຕູ້ເນາະ. ນີ້ລະ ສວຍສົດງົດງາມ. ດຽວໄປທາງນັ້ນກໍເປັນສະເນາະ ທີ່ວ່າສະຖານທີ່ນີ້ມັນອ້ອມສະໄປເລີຍ. ຂ້າງເມືອງນີ້ມັນ opening ເນາະ ມັນຊິເປັນຄ້າຍໆກັບບານການີກໍວ່າແມ່ນເນາະ ມັນເປັນແຖວ C ໂຊນ C C as in cat ເດ້ ຢູ່ລຽບກັບຫ້ວຍເນາະ ຫ້ວຍນ້ຳທີ່ວ່າໄຫຼ ນ້ຳນີ້ກໍໄຫຼຊ່ຽວເດ້ພີ່ນ້ອງ. ມັນເປັນ opening ມັນເປັນ າກສ່ວນນີ້ກະມານີ້ ຖືເປັນຫ້ອງແອ ຫ້ອງ privacy ກໍຈະມາຢູ່ຈຸດນີ້ເນາະ. ຕໍ່ໄປກໍຊິແມ່ນ open ບັດນີ້ນະ open ເປັນທາງເອກະສານ ລົງໄປທາງແຄມສະເນາະ ທາງເອກະສານລົງໄປແຄມຫ້ວຍເນາະ. ກະພາມາເບິ່ງມາຊົມ ໄດ້ມາເມືອງລາວກະເນາະ ມາພັກຜ່ອນຢ່ອນອາລົມແຖວໆນີ້ກະໄດ້. ອາຫານແຊບ ບໍລິການໄວ ກະ busy ຂະໜາດເນາະ. ຕູບເຮົາຢູ່ນີ້ອາດຈະແມ່ນ B51 ຕິ ຕູບໂຕນີ້ ເບິ່ງກັນເດີ 54 B54 B55 ເບື້ອງນີ້ເນາະ. ດຽວເຮົາກໍມາຮອດຕູບລະ ເຂົ້າໄປເບິ່ງບັນຍາກາດໃນຕູບເນາະ ພາຍໃນຕູບ. ນີ້ເດ້ ຫ້ອງແອເຢັນໆ ມັນງ່າຍດີ. ຫວັງລາວດາວຄຳເນາະ ມື້ນີ້ກໍຈະລາພາຈາກ. ຂອບໃຈຫຼາຍເດີທີ່ follow ກະລຸນາກົດໄລ ກົດແຊ ກົດ subscribe ໃຫ້ແດ່ເດີ. ຂອບໃຈ ຂອບໃຈຫຼາຍ ບາຍບາຍ.